ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ ສະບາຍດີໝູ່ເພື່ອນທຸກຄົນ. ວັນນີ້ມາພົ່ນຢາອີກແລ້ວພີ່ນ້ອງ ພົ່ນຢາສີດຢາອີກແລ້ວພີ່ນ້ອງ ຄືເກົ່າເໝືອນເດີມ. ພາພີ່ນ້ອງຊົມສວນຄືເກົ່າພີ່ນ້ອງ ຊົມສວນຄືເກົ່າເໝືອນເດີມ. ວັນນີ້ກໍສີດຢາ ຫຼືວ່າພົ່ນຢາຄືເກົ່າພີ່ນ້ອງ. ຄົບຮອບ ຄົບຮອບກໍຕ້ອງສີດ ຄົບຮອບກໍຕ້ອງພົ່ນເນາະພີ່ນ້ອງ. ຢ້ານເພ້ຍລົງ ຢ້ານມົດມາເຈາະໃບ ຢ້ານມົດຢ້ານເພ້ຍມາເຈາະໃບທຸລຽນພີ່ນ້ອງ. ຄົນທຳສວນລຽນກໍຊິຢູ່ປະມານນີ້ແຫຼະພີ່ນ້ອງ. ຄົບຮອບພົ່ນຢາ ຫຼືວ່າສີດຢາ ກໍມາສີດຢາເນາະ ສີດຢາຄືເກົ່າພີ່ນ້ອງ. ດຽວພາພີ່ນ້ອງຍ່າງໄປເບິ່ງບ່ອນສີດຢາກັນ. ສີດຢາຢູ່ແປງທີ່ຊຸມໂລງກັນເດີວັນນີ້ ສວນຢູ່ທີ່ຊຸມໂລງພີ່ນ້ອງ. ພາຊົມສວນຄືເກົ່າເໝືອນເດີມ. ນີ້ພີ່ນ້ອງ ໃບທຸລຽນມັນຕ້ອງຢູ່ຊົງນີ້ຕະຫຼອດ. ເວລາມັນອອກດອກອອກໝາກ ເຮົາກໍຊິໄດ້ເຕັມທີ່ເນາະ ເພາະວ່າໂລກບໍ່ມີເດ້ ໂລກບໍ່ເຂົ້າ ມົດບໍ່ຕອມ. ເຫັນບໍ່ພີ່ນ້ອງ? ສີດຢາ ສີດຢາຄືເກົ່າເໝືອນເດີມ. ກໍຊິຢູ່ປະມານນີ້ແຫຼະພີ່ນ້ອງເອີຍ ທຳງານສວນ. ທຳງານສວນ ເຝົ້າສວນກໍຊິຢູ່ປະມານນີ້ພີ່ນ້ອງ. ນີ້ແຫຼະໜ້າທີ່ເຮົາ ບໍ່ມີຫຍັງຫຼາຍ ກໍມີແຄ່ນີ້ແຫຼະພີ່ນ້ອງ. ໃກ້ຊິໄດ້ລົງສານແລ້ວພີ່ນ້ອງ ອີກບໍ່ນານ ປະມານວັນທີ 25 ກໍໄດ້ລົງແລ້ວ. ລົງສານເອົາດອກເອົາໝາກແລ້ວພີ່ນ້ອງ ຊິໄດ້ໝາກໄດ້ດອກແລ້ວບັດທີນີ້ ເຖິງເວລາແລ້ວ. ວັນທີ 25 ພີ່ນ້ອງລົງສານ ພໍດີສິ້ນເດືອນນີ້ເນາະ ວັນທີ 25 ເດືອນຊິອອກມາ ລົງສານ. ເລາະສວນຄືເກົ່າ ບໍ່ມີຫຍັງຫຼາຍ ໜ້າທີ່ກໍມີແຕ່ສີດຢາ ເປີດນ້ຳ ຕັດຫຍ້າ ພີ່ນ້ອງເອີຍ ທຳງານສວນກໍໄດ້. ເຫັນບໍ່ພີ່ນ້ອງ ເຫັນບໍ່? ອັນນີ້ຫຍ້າຕັດໄປພຸ້ນນະພີ່ນ້ອງ ຍັງບໍ່ຍາວ. ບັນຍາກາດສີຄຶ້ມໆເນາະພີ່ນ້ອງ ກໍຄືຝົນຊິຕົກ ບໍ່ໄດ້ຕົກ. ນີ້ແຫຼະພີ່ນ້ອງເອີຍ ການທຳງານສວນກໍບໍ່ມີຫຍັງຫຼາຍ ໜ້າທີ່ກໍມີແຄ່ນີ້ ເຮັດແລ້ວຄືແລ້ວພີ່ນ້ອງ. ຖ້າບໍ່ມີເປີດນ້ຳກໍແລ້ວ ແລ້ວກໍແລ້ວເນາະ. ຖ້າມີເປີດນ້ຳ ເຮົາກໍພາກັນເປີດນ້ຳ. ອັນນີ້ຝົນຕົກມາ 2-3 ວັນແລ້ວ ກໍເລີຍບໍ່ໄດ້ເປີດ. ຫຼັງຈາກບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຫຼາຍວັນແລ້ວພີ່ນ້ອງ ເພາະວ່າວິ່ງຕັດຫຍ້າເນາະ ມັນເຝົ້າຫຼາຍສວນພີ່ນ້ອງ ດູແລຫຼາຍສວນ ກໍເລີຍບໍ່ມີເວລາ. ວັນນີ້ກໍມີເວລາແດ່ຈັກໜ້ອຍພີ່ນ້ອງ ກໍເລີຍພາພີ່ນ້ອງຊົມຕອນສີດຢາ ຫຼືວ່າພົ່ນຢານັ້ນເອງເນາະພີ່ນ້ອງ. ໃຫ້ເບິ່ງສ່ຳນີ້ແຫຼະພີ່ນ້ອງເອີຍ ເຮັດສວນທຸລຽນກໍບໍ່ມີຫຍັງຫຼາຍ ສ່ຳນີ້ແຫຼະ. ດຽວຈະໃຫ້ເບິ່ງໄປທີລະຂັ້ນຕອນໄປເດີພີ່ນ້ອງເດີ. ມື້ນີ້ ຫຼືວັນນີ້ກໍສ່ຳນີ້ກ່ອນພີ່ນ້ອງ.